ຄິດແລ້ວນະ ເພິ່ນວ່າບໍ່ໄດ້ໂລດ. ໂອ້ ເລີກກໍຍອມບໍ່? ຄວາມວ່າບໍ່ໄດ້. ແມ່ນ ອ້າວ ມັນກໍຊິຄວາມໝາຍແບບນັ້ນແຫຼະ ແບບວ່າແນວໃດມັນປ່ຽນບໍ່ໄດ້ແຫຼະ. ກໍນັ້ນມັນກໍບໍ່ປານໃດດອກ ເພິ່ນ ແລ້ວກໍເລື່ອງຜູ້ບ່າວຜູ້ແພ້ວນີ້ ມັນກໍມີຫຼັກຖານເຮົາໂທລະສັບນະ. ໂອ້. ເຮົາຄຽດໂຕນີ້ແຮງນະ ຖ້າວ່າເລື່ອງເຫຼົ້າເລື່ອງເບຍ ໄປຫາເຮົາ ເຮົາກໍເວົ້າຢູ່ກັບອ້າຍກັບໝູ່ ສົມມຸດວ່າໄປນຳກັນ ເຮົາກໍເວົ້າ ບໍ່ແມ່ນເຮົາວ່າເຮົາຊິປະຊິຖິ້ມໂລດໃດ໋ ຖ້າວ່າຊ່ຳກິນເຫຼົ້າກິນເບຍນະ ມັນເວົ້າກັນໄດ້ເນາະອ້າຍ. ໂອ້ ແມ່ນໆໆ. ແຕ່ວ່າເລື່ອງນີ້ ເລື່ອງຜູ້ບ່າວຜູ້ແພ້ວເຮົາຮັບບໍ່ໄດ້ອີ່ຫຼີ ເຮົາກໍເຄີຍເວົ້າກັນຕັ້ງແຕ່ແລກ ຕັ້ງແຕ່ຄົບກັນ. ໂອ້. ເຮົາກໍມີຮູບນີ້. ແມ່ນ. ບໍ່ແມ່ນເຮົາບໍ່ມີ. ແມ່ນຄວາມນ້ອງ ບໍ່ມີໃຜຮັບໄດ້ ຖ້າວ່າຊິມີມືທີສາມເຂົ້າມາອີກເນາະ. ໂດຍ ສົມມຸດແບບວ່າເປັນອ້າຍນະ ໄປນອນເຮັດວຽກເກືອກຕາມດິນນະ ຜູ້ທັງນີ້ຫຼິ້ນບ່າວ ເຈົ້າຊິຮັບໄດ້ບໍ່? ມັນຮັບບໍ່ໄດ້ ມັນບໍ່ມີກຳລັງໃຈພຸ້ນ. ໂອ້ ມັນກໍແນວມັນແລ້ວເນາະ. ແມ່ນ. ມັນຮອດ ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກໍຍັງຢູ່ເຮືອນນ້ອງຕຸກນ້ອງແຕຢູ່ ເຮືອນບ່າວໄລຢູ່ພີ່ນ້ອງເອີຍ. ຫຼັງຈາກທີ່ເຮົາໄດ້ຖາມສຳພາດນ້ອງເພິ່ນແລ້ວ ກໍພໍຊິຮູ້ຄ່າວໆແລ້ວພີ່ນ້ອງເອີຍ ແຕ່ວ່າກໍຍັງບໍ່ຮູ້ຄວາມຈິງ ຕ້ອງໄປຖາມຈາກປາກບ່າວໄລຊະກ່ອນ. ດຽວນ້ອງຕຸກເພິ່ນກໍສະບາຍດີນ້ອງລະ. ໂຕ ລຳບາກແລ້ວບາດນີ້ເນາະນ້ອງລະ. ເອື້ອຍເຈົ້າຄືເຮັດແບບນີ້ເນາະ? ຮະ? ເອື້ອຍເພິ່ນໄປເຊໂນ. ເອື້ອຍເພິ່ນໄປເຊໂນ. ໄປຊື້ຫຍັງເຊໂນ? ບໍ່ຮູ້. ຊື້ປັນຈີ່ປາຕີມາບໍ່? ໄປ ໄປຄຸຍກັບບ່າວໄລພໍ່ນ້ອງແພດໄປ. ພີ່ນ້ອງເອີຍ ເປັນໄປໄດ້ ພີ່ນ້ອງ. ໂອ້ ເຊັດໄກ່ບໍ່? ໂດຍ ຮະ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍ ອັນເດ ເພິ່ນກໍໄດ້ ເຮືອນເພິ່ນກໍຢູ່ແບບ ໂອ້ ເຫັນເຮືອນເຫັນຊານແລ້ວ ແບບໃຈຫາຍພີ່ນ້ອງເອີຍ. ຢູ່ລ້ຽງນ້ອງລ້ຽງນຸ່ງຈົນໃຫຍ່ແລ້ວ ພັດເປັນແບບນີ້. ເອົາ ສະບາຍດີເດີບ່າວເດີ. ເອົາ ນັ່ງທາງນີ້ມັນຈັ່ງບໍ່ຍ້ອນແສງ. ໂດຍ ໂທ້ ໂດຍ ໂດຍ. ເອົາ ມາ ພໍ່ນ້ອງແພດ ມາຄຸຍກັນ. ສະບາຍດີ. ໂດຍ ໂດຍ ເອົາໄວ້ໄໝ? ສະບາຍດີ ສະບາຍດີ ສະບາຍດີນ້ອງໄລ. ໂທ້ ມາແຕ່ໃສກີ້ນີ້? ມາແຕ່ບ້ານພຸ້ນແຫຼະ ດົງແງວ. ໄປບ້ານດົງແງວ. ໄປຫຍັງນ້ອງ? ໄປພານ້ອງໄປເອົາໄກ່. ນ້ອງຊາຍເຈົ້າບໍ່ນະ? ພານ້ອງຊາຍໄປເອົາໄກ່. ໂອ້ຍເນາະ ເພື່ອບໍ່ເປັນການຊັກຊ້າເສຍເວລາເນາະ. ແມ່ນ. ພໍ່ນ້ອງແພດ ເພາະວ່າ FC ຜູ້ທີ່ເພິ່ນຮັກແພງເຂົາເຈົ້າກໍຫຼາຍເນາະ. ແມ່ນ. ຜູ້ທີ່ເພິ່ນນັ້ນຢາກຮູ້ເລື່ອງລາວຫັ້ນນະ. ແມ່ນ. ແລ້ວເລື່ອງມັນເປັນມາຈັ່ງໃດນ້ອງ ຄືວ່າເປັນແບບນີ້ໄປໄດ້? ເອົາແຕ່ຕົ້ນເລີຍເນາະ. ແມ່ນ. ກໍຄືວ່າແຫຼະ ກໍຄືເວົ້າວ່າມີບັນຫາກັນໜ້ອຍໜຶ່ງ ຍ້ອນວ່າເຫຼົ້າວ່າເບຍ ເລື່ອງກິນເລື່ອງທ່ຽວນັ້ນແຫຼະ. ແປວ່າເຈົ້າໄດ້ ຜູ້ໃດກິນເຫຼົ້າກິນເບຍລະ? ເອົາ ເວົ້າອັນນັ້ນກ່ອນ. ກໍຄືທາງແຕເພິ່ນນັ້ນແຫຼະ ເພາະວ່າທຳອິດມັນກໍບໍ່ໄດ້ເລື່ອງໃຫຍ່ເລື່ອງຫຍັງດອກ ກໍຄືວ່າໄປຊ່ອຍວຽກພໍ່ຍ່ານະ ພໍ່ຍ່າເພິ່ນເອົາເມຍເດ້. ໂອ້. ເພິ່ນແຕ່ງດອງໄດ້ຢູ່ກັບນ້ອງແດງຫັ້ນເດ້. ແຕ່ງດອງກັບນ້ອງແດງ. ໂດຍ. ໂອ້. ແຕ່ງແລ້ວບໍ່ດຽວນີ້? ແຕ່ງແລ້ວຕິ ແລ້ວກໍເລີຍ ອັນ ໃຫ້ໄປຊ່ອຍວຽກເພິ່ນ ຊ່ອຍວຽກພໍ່ຍ່ານະ. ໂອ້. ກໍເວົ້າກັນແລ້ວວ່າຊິບໍ່ກິນເຫຼົ້າກິນເບຍນະ. ໂອ້ ອັນນີ້ກໍໄປງານເດ້ນ້ອງເອີຍ ໄປແບບເປັນງານເປັນອັນນີ້ກະສັງສັນໜ້ອຍໜຶ່ງ ກະມັນເປັນທຳມະດາແລ້ວ ຖ້າວ່າກິນແບບນີ້ຫັ້ນນະ. ແມ່ນ. ແຕ່ວ່າເຮົາໄປຊ່ອຍງານແຕ່ງນີ້. ແມ່ນ ເຂົ້າໃຈ ເຂົ້າໃຈ ແຕ່ວ່າ ໃຫ້ລາວອະທິບາຍ ເວົ້າວ່າຢູ່ໃນບ້ານໃນເມືອງນີ້ ແຖວໃກ້ແຖວຫຍັງນີ້ໃຫ້ກິນ ແຕ່ໄປພຸ້ນມັນໄກ. ໂອ້. ໄກ ສົມມຸດເມົາມາເດ້ ຄືນ້ອງຍົກຕົວຢ່າງໃຫ້ຟັງ ຫ້ວຍ ຜູ້ຊາຍຄືວ່າແລ້ວເວົ້າເນາະ. ໂອ້ ແມ່ນບໍ່ອ້າຍ? ກິນຫຼາຍນີ້. ແມ່ນ. ໂອ້. ໂອ້ ແລ້ວເຈົ້າແຕ່ງນ້ອງຕຸກນະໄປຢູ່ນຳ ໄປອາລັກຂາ ເວົ້າງ່າຍໆຊະເນາະ. ບໍ່ໄດ້ວ່າແຕ່ງຊັ້ນດອກ ກໍບໍ່ໄດ້ວ່າຊິວ່າບໍ່ໄວ້ໃຈເມຍປານນັ້ນນະ. ໂອ້. ເຮົາບໍ່ຄິດຊ້ຳວ່າເມຍຊິເຮັດນະ ແຕ່ວ່າທຳອິດໄປຫານ້ອງໄປເຮັດວຽກຢູ່ບ້ານໂນນນາຄຳ ໄປນອນສີດຢາຢູ່ພຸ້ນກະ ມາ ເພິ່ນມາແລ້ວເພິ່ນກະ ເພາະວ່າມັນເລີກງານຄ່ຳເພິ່ນກໍໄປຫາຢູ່ພຸ້ນ. ໂດຍ. ໄປຫາຢູ່ບ່ອນເຮັດວຽກພຸ້ນ ແລ້ວກໍນ້ອງກໍຖາມວ່າ ແນວໃດ? ຄັນຢາກຍັງຊິຢູ່ນຳກັນຕໍ່ໄປກໍຊິແນວນີ້ມັນກໍບໍ່ໄດ້ ຕ້ອງປ່ຽນແລ້ວ ເລື່ອງເຫຼົ້າ ເລື່ອງເບຍ ເລື່ອງຫຼິ້ນ ເລື່ອງທ່ຽວນີ້. ໂດຍ. ໂອ້ ແຕ່ວ່າ ປົກກະຕິນີ້ລາວກໍກິນບໍ່? ກິນ ເພິ່ນນະມັກກິນ. ໂອ້ ແຕ່ວ່າບໍ່ແມ່ນເຮົາຫ້າມອ້າຍ. ໂດຍໆໆ. ຄືເຮົາເວົ້າສູ່ຟັງແຫຼະ ສົມມຸດວ່າຢູ່ບ້ານເຮົານີ້ກິນໄດ້ ມີບຸນມີງານ ໄປນຳໝູ່ນຳຄູ່ ແຕ່ມັນໄກໝູ່ໄກຄູ່ກະຂໍເທື່ອດຽວນະ. ໂອ້ ໃຫ້ເບິ່ງ ແລ້ວກໍ ເວົ້າງ່າຍໆຊະ. ໂດຍ ແລ້ວກໍຂໍເພິ່ນ ຂໍວ່າ ຄັນຍັງຊິຢູ່ນຳກັນອີກຕໍ່ໄປແຫຼະ ເຈົ້າຢ່າໄດ້ບໍ່ເຫຼົ້າເບຍນະ? ໂອ້ ຂໍແນວດຽວນີ້ ເພິ່ນກໍວ່າຢ່າບໍ່ໄດ້ ເພິ່ນວ່າ ເພິ່ນກໍວ່າຢ່າບໍ່ໄດ້ ເພາະວ່ານ້ອງຄືກັນນະ ສົມມຸດວ່າເພິ່ນບໍ່ມັກຫຍັງໃນໂຕນີ້ ມີໃນແນວບໍ່ດີບໍ່ຫຍັງບໍ່ ເພິ່ນບໍ່ມັກ ແບບວ່ານ້ອງເຮັດແບບໃດແຫຼະ ບອກໂລດ ຊິປ່ຽນໃຫ້ ນ້ອງກໍໄດ້ ສາມາດປ່ຽນໄດ້. ແມ່ນ ປ່ຽນໄດ້ ປັບປຸງຕົວເອງໄດ້. ແຕ່ເພິ່ນກໍວ່າບໍ່ ເຮົາບໍ່ມີບ່ອນ ເຮົາບໍ່ມີບ່ອນຊົ່ວເລີຍນະ. ເອົາ ເວົ້າງ່າຍໆ ນ້ອງໄລເວົ້ານີ້ມີເຫດຜົນໄດ້ບໍ່ບອດ? ໂອ້ ມັນກໍມີ ມີເຫດຜົນໄດ້ ວ່າທຸກຄົນຖ້າຢາກເປັນຄອບເປັນຄົວ ຖ້າຢາກຮັກແພງກັນກໍຕ້ອງປ່ຽນປັບຫາກັນ. ແມ່ນ ຕ້ອງປັບເຂົ້າຫາກັນໃນຈຸດໃດຈຸດໜຶ່ງທີ່ ແຕ່ວ່າອັນນີ້ເຈົ້າຂໍແບບນັ້ນລະເພິ່ນວ່າບໍ່ໄດ້ບໍ່? ເພິ່ນວ່າ ຫຼືວ່າແນວໃດ? ເພິ່ນຕອບແບບບໍ່ໄດ້ຄິດເລີຍນະ ເພິ່ນວ່າບໍ່ໄດ້ໂລດ. ໂອ້ ເລີກກໍຍອມບໍ່? ຄວາມວ່າບໍ່ໄດ້. ແມ່ນ ອ້າວ ມັນກໍຊິຄວາມໝາຍແບບນັ້ນແຫຼະ ແບບວ່າແນວໃດມັນປ່ຽນບໍ່ໄດ້ແຫຼະ. ກໍນັ້ນມັນກໍບໍ່ປານໃດດອກ ເພິ່ນ ແລ້ວກໍເລື່ອງຜູ້ບ່າວຜູ້ແພ້ວນີ້ມັນກໍມີຫຼັກຖານທາງໂທລະສັບນະ. ໂອ້ ເຮົາຄຽດໂຕນີ້ແຮງນະ ຖ້າວ່າເລື່ອງເຫຼົ້າເລື່ອງເບຍ ໄປຫາເຮົາ ເຮົາກໍເວົ້າຢູ່ກັບອ້າຍກັບໝູ່ ສົມມຸດວ່າໄປນຳກັນເຮົາກໍເວົ້າ ບໍ່ແມ່ນເຮົາວ່າເຮົາຊິປະຊິຖິ້ມໂລດໃດ ຖ້າວ່າຊ່ຳກິນເຫຼົ້າກິນເບຍນະ ມັນເວົ້າກັນໄດ້ເນາະອ້າຍ. ໂອ້ ແມ່ນໆໆ. ແຕ່ວ່າເລື່ອງນີ້ ເລື່ອງຜູ້ບ່າວຜູ້ແພ້ວເຮົາຮັບບໍ່ໄດ້ອີ່ຫຼີ ເຮົາກໍເຄີຍເວົ້າກັນຕັ້ງແຕ່ແລກ ຕັ້ງແຕ່ຄົບກັນ. ໂອ້ ເຮົາກໍມີຮູບນີ້. ແມ່ນ ບໍ່ແມ່ນເຮົາບໍ່ມີ. ແມ່ນຄວາມນ້ອງ ບໍ່ມີໃຜຮັບໄດ້ ຖ້າວ່າຊິມີມືທີສາມເຂົ້າມາອີກເນາະ. ໂດຍສົມມຸດແບບວ່າເປັນອ້າຍນະ ໄປນອນເຮັດວຽກເກືອກຕາມດິນນະ ຜູ້ທາງນີ້ຫຼິ້ນບ່າວ ເຈົ້າຊິຮັບໄດ້ບໍ່? ມັນຮັບບໍ່ໄດ້ ມັນບໍ່ມີກຳລັງໃຈພຸ້ນ. ໂອ້ ມັນກໍແນວມັນແລ້ວເນາະ. ແມ່ນ ມັນຮອດອັນເບິດກຳລັງໃຈຊິສູ້ຕໍ່ແລ້ວ ຢາກເຮັດຫຍັງກໍໄດ້. ຖ້າວ່າຢາກສ້າງນຳກັນນະ ຢາກໄປນຳກັນຕໍ່ ມັນຕ້ອງປັບໃຫ້ກັນໄດ້ລຳເລັກລຳນ້ອຍ ເຮົາວ່າ. ໂອ້ຍເນາະ ເພິ່ນວ່າບໍ່ຍອມປ່ຽນຕໍ່ເຈົ້າເລີຍເນາະ. ບໍ່ປ່ຽນ ບໍ່ປ່ຽນ. ຄືເຮັດແບບນີ້ຫວາ? ທັງໆທີ່ເຈົ້ານະມາລ້ຽງນ້ອງຕັ້ງແຕ່ນ້ອງຍັງຊ່ຳໂປ້ມືນີ້ເນາະ. ຈັກປີແລ້ວຢູ່ນຳກັນນະ? 5 ປີແລ້ວ. ມິກຈົນໃຫຍ່ແລ້ວເນາະ ມິກຈົນ ມາຕັ້ງແຕ່ນ້ອຍໆເດ້. ມິກ 7 ເດືອນບໍ ເທົ່າໃດ ແນວໃດ. ແມ່ນໆ ຈະມາຕອນນັ້ນຍັງນ້ອຍໆ ລ້ຽງນ້ອງຈົນໃຫຍ່ເນາະ ພີ່ນ້ອງເອີຍ. ກໍແລ້ວເພິ່ນລະປຶ້ງໜີບໍ ຫຼືວ່າເຈົ້າໃຫ້ໜີເອງ? ມັນບໍ່ແມ່ນວ່າໃຫ້ໜີ ກໍຄືນ້ອງເວົ້າແຫຼະ ຍົກຕົວຢ່າງ ຖ້າສົມມຸດວ່າປ່ຽນບໍ່ໄດ້ແຫຼະ ນ້ອງກໍຍົກຕົວຢ່າງນີ້ ມັນໄປນຳກັນບໍ່ລອດ ຄັນແບບນີ້. ໂອ້. ສົມມຸດວ່າ ອ້າວ ເທື່ອນີ້ໃຫ້ໂອກາດ ເທື່ອໜ້າເດ້ ເຈົ້າໄປຫຼິ້ນຜູ້ບ່າວອີກ ກໍຄືເກົ່າອີກ ມັນກໍຕ້ອງມີອີກ. ແມ່ນ ຖ້າວ່າຮັບປາກ ສົມມຸດວ່ານ້ອງຖາມແບບນັ້ນແຫຼະ ຮັບປາກວ່າ ເອີ ເຮົາປ່ຽນໃຫ້ເຈົ້າໄດ້ນີ້ ສົມມຸດວ່າລາວບໍ່ພໍໃຈຫຍັງນ້ອງນີ້ ກໍຊິປ່ຽນໃຫ້ຄືກັນ ຖ້າວ່າເພິ່ນຮັບປາກວ່າປ່ຽນໃຫ້ໄດ້. ຖ້າມີແນວບໍ່ດີໃນໂຕເຈົ້າເນາະ. ແມ່ນ ແມ່ນ. ເຈົ້າພ້ອມທີ່ຈະປ່ຽນທຸກເມື່ອ. ແຕ່ເພິ່ນກໍວ່າບໍ່ ຫາແນວຊົ່ວບໍ່ມີ. ຫາ ເອົາແລ້ວ ຖືວ່າເຫດຜົນຂອງຄົນຈະໄປ. ເອີ ກໍຊິ ຄັນເວົ້າແບບນັ້ນເນາະ ບໍ່ມີຂໍ້ຜິດຫຍັງລະຜູ້ນີ້ຫະ. ບໍ່ມີຫຍັງຜິດ. ກໍເພິ່ນກໍ ຫາເງິນລ້ຽງຄອບຄົວ ເວົ້າງ່າຍໆຊະ ໄປນອນສີດຢາຢູ່ພຸ້ນເນາະ. ກໍຄືສາວບຸນຖາມເງິນຄຳບໍ່ໄດ້ໃຫ້ເມຍບໍ່? ເວົ້າຄວາມຊື່ໂລດ ຖ້າເຮັດວຽກມາໄດ້ເງິນ 2 ລ້ານ ກໍຄືມາຮອດເມຍ 2 ລ້ານໂລດ. ໂອ້ ບໍ່ໄດ້ຕົກເຫ່ຍເສຍຫາຍໄປທາງໃດ. ບໍ່ໄດ້ຕົກເຫ່ຍ ຖ້າມາຮອດເຮືອນນີ້ນ້ອງບໍ່ຊື້ເດັດຂາດ. ຖືວ່າຢາກເປັນຄອບເປັນຄົວ ເລື່ອງຕົບເລື່ອງຕີກໍບໍ່ມີ ແຮງໄກນັ້ນນະ ນ້ອງບໍ່ເຮັດເດັດຂາດໂລດ ຖ້າວ່າຕົບຕີນະ. ໃນເມື່ອເປັນແບບນີ້ແລ້ວນີ້ ເຈົ້າຊິເຮັດຈັ່ງໃດຕໍ່ນີ້? ກໍບໍ່ຈັກແນວວ່າແຫຼະ ກໍຄືຜູ້ໃຫຍ່ເພິ່ນເວົ້າກັນແຫຼະ ສົມມຸດ ກໍຄືຜູ້ໃຫຍ່ເພິ່ນເວົ້າກັນ ຖ້າສົມມຸດວ່າພາຍໃນມື້ອື່ນຍັງບໍ່ເວົ້າແນວໃດ ກໍຖືວ່າຈົບແລ້ວບັດນີ້ ໄປໃຜໄປມັນແຫຼະ ບໍ່ມີຫຍັງຄ້າງຄາ. ກຳນົດໃຫ້ເທົ່າແຕ່ມື້ອື່ນນີ້ບໍ່? 8 ໂມງມື້ອື່ນ. ຄືວ່າ ຖ້າວ່າລວດເລັວ ຖ້າວ່າບໍ່ເວົ້າຈັ່ງໃດແຫຼະ ກໍຄືວ່າຈົບແລ້ວ. ເຈົ້າບໍ່ໄດ້ຄິດແດ່ບໍ່ວ່າເມຍຢ້ານຖືກຂອງຄົນຈັ່ງຊັ້ນຈັ່ງຊີ້ ຈັ່ງໄປແບບນັ້ນແບບນີ້? ມັນບໍ່ຄິດດອກ ເພາະວ່າເຈົ້າກໍຢູ່ນຳກັນຕັ້ງ 4-5 ປີແລ້ວ. ໜຶ່ງມາມັນເຄີຍເຫັນ ໜຶ່ງມາເຄີຍເຫັນເຄີຍມີ ແຕ່ນ້ອງກໍບໍ່ໄດ້ໃສ່ໃຈຄືເວົ້າໃດ. ໂດຍ. ສາມເທື່ອສີ່ເທື່ອ ຄົນມາບອກຈັ່ງຊັ້ນຈັ່ງຊີ້ ກໍບໍ່ໄດ້ໃສ່ໃຈ ເພາະຫຍັງ ຢາກຢູ່ນຳກັນ. ຍ້ອນເຮັດຫູໜວກຕາບອດ ຄວາມໝາຍ ແມ່ນ ເນາະ ຄວາມໝາຍຄືຈັ່ງຊັ້ນລະ ຫູໜວກຕາບອດແຫຼະ. ໄດ້ຍິນຫຼາຍເທື່ອໃດ ແບບພໍ່ມາບອກ ຫຼືບໍ່ກໍອ້າຍມາບອກ ກໍຫຼາຍເທື່ອ ຄົນໃນບ້ານມາບອກວ່າ ກໍບອກໃຫ້ເດີ ອັນນ້ອງໂຕນັ້ນມັນບໍ່ຮູ້ບໍ່ ຫຼືວ່າມັນເຮັດບໍ່ຮູ້ ເຂົາເວົ້າ. ໂອ້ ແບບວ່າຍ້ອນຢາກຖືກກັນ ຢາກຢູ່ນຳກັນ. ແມ່ນອ້າຍ ເຮົາສູ້ສຸດໆໄດ໋ ເຮົາຢາກຢູ່ນຳກັນນະ. ຂ້ອຍຍອມໃຈເຈົ້າແລ້ວ ຖ້າຖືວ່າເຈົ້າເປັນຄົນດີອີ່ຫຼີເນາະ. ສຸດໆແລ້ວ. ຂ້ອຍໄດ້ຍິນນີ້ນ້ຳຕາຂ້ອຍຄໍເລີຍ. ຂ້ອຍກໍຊິໄຫຼຢູ່ເດ້ ເພາະວ່າມັນເກີນຈະທົນອີ່ຫຼີເດ້. ໂດຍ ເຂົ້າໃຈແບບວ່າຫົວອົກລູກຜູ້ຊາຍນະ ເວົ້າງ່າຍໆຊະ. ແມ່ນ ແຕ່ຂ້ອຍເຫັນໃຈເຈົ້າຂຶ້ນມາທັນທີເລີຍໃນເມື່ອເປັນແບບນີ້. ຂ້ອຍກໍຄິດວ່າເລື່ອງແບບ ມັນໜາວໄປແຕກແລ້ວເຮົາເນາະແພດເນາະ. ມັນບໍ່ຈັກ ຖ້າວ່າຊິໜີປະລູກປະເມຍຍ້ອນມັນທຸກມັນຍາກ ໂອ້ຍ ມັນແຕ່ດົນ ຖ້າວ່ານັ້ນນະ ເຮົາສູ້ມານີ້ ເຈົ້າເບິ່ງກະໂຕນີ້ ດຽວນີ້ຍັງນ້ອຍຊ່ຳໃດ ຈ່ອຍກະຈ່ອຍເຮົານະ ຮອດ ຄອບສູ້ວຽກສູ້ງານນະ. ບໍ່ຢູ່ຊ້ຳເນາະ ຄັນບໍ່ຢູ່ແຕ່ເລີ່ມຕົ້ນຊ້ຳ ເຫັນຢູ່ວ່າເມຍເຮົາຈົນທຸກຊ່ຳໃດ ນ້ອງນຸ່ງເນາະ. ແມ່ນໆ ເຈົ້າຍັງສູ້ຈົນຮອດທຸກມື້ນີ້. ເຮົາຢູ່ນຳກັນມາກໍພະຍາຍາມຫາທຸກສິ່ງທຸກຢ່າງບໍ່ໃຫ້ມັນຂາດປານໃດ ເຖິງວ່າຂາດກໍມີຢູ່ ວ່າບໍ່ມີກໍມີ ກໍຊ່ຳຄອບຄົວເຮົາແຫຼະ. ເປັນໃດຄືເປັນແນວນີ້ພໍ່ນ້ອງແພດ? ອຶ້ງເລີຍພໍ່ນ້ອງແພດກໍໄດ້ ໄປຕໍ່ບໍ່ເປັນເລີຍເນາະ. ສົມມຸດວ່າເວົ້າກັນເນາະ ເມຍຊິກັບຄືນມາຢູ່ ຍັງຊິໃຫ້ອະໄພຢູ່ບໍ່ເຈົ້ານະ? ຈັ່ງໃດແຫຼະ ຕອບບໍ່ໄດ້ບໍ່ຂໍ້ນີ້? ມັນເຫັນຄາຕາ. ເຈົ້າເຫັນຄາຕາເລີຍບໍ່ດຽວນີ້? ແຂ່ງຂັນ ຜົມມີ ມີຜູ້ ເຈົ້າມີສາຍສືບບໍ່? ຈັ່ງຮູ້ຈັກແທ້. ເຫັນ ນ້ອງລາວຕຸກ ໂອ້ ຕຸກເອງນະ ນ້ອງຕຸກໄປນຳຫັ້ນນະ. ຖືວ່າຕຸກລາວດີໄດ໋ ລາວສັດຊື່ໄດ໋ຕຸກ. ຍອມຮັບລາວ. ນີ້ອ້າຍໃຫ້ເຮົາວ່າໄດ໋ ອ້າຍເບິ່ງໃຫ້ເຮົາດູ ອ້າຍໃຫ້ເຮົາຄິດແນວໃດ? ເບິ່ງດູ ອ່ານດູອັນນັ້ນນະ ອ່ານວ່າແນວໃດ? ໃຫ້ອ້າຍຄິດນຳນັ້ນ ຄັນຖ້າເປັນອ້າຍກໍຄືຊິຮັບບໍ່ໄດ້ເອີຍ ຍອມຊື່ແຫຼະ. ຮູ້ບໍ່ວ່າຮັກແຮງ? ເບິ່ງ ເບິ່ງ ເບິ່ງຂ້ອຍ ສາວຕຸກບໍ່ອັນນີ້ຮະ? ບໍ່ແມ່ນແຫຼະ ອັນແຕ່ ດຽວບອກວ່າ ແຕ່ບໍ່ນີ້? ແມ່ນແຕ່ຕຸກສົ່ງມາໃຫ້. ເຮົາວ່າຖ້າເປັນ ນ້ອງແຕ່ ຖ້າເປັນໃຜ ໃຜກໍຮັບບໍ່ໄດ້ດອກ ເຮົາວ່າແບບນີ້ນະ. ນີ້ພີ່ນ້ອງ ເຫັນຄາຕາຈະ ແລ້ວແຕ່ຜູ້ໃຫຍ່ເພິ່ນນະ ຖ້າວ່າກັບມາເພິ່ນວ່ານັ້ນກະແລ້ວແຕ່ເພິ່ນ. ນີ້ຄືທາງນ້ອງຕຸກສົ່ງມາໃຫ້ເຈົ້າເບິ່ງ. ໂດຍ ຄັນວ່າຜູ້ໃຫຍ່ເພິ່ນວ່າ ຈັ່ງໃດກະກ່ຽວຄືນຫາກັນກະ ກະ ຖືວ່ານ້ອງຕຸກເພິ່ນໝັ້ນໄສ້ນະເນາະ ເຫັນເອື້ອຍເຮັດແນວບໍ່ດີ ເພິ່ນເວົ້າວ່າຢາກມາ ເອື້ອຍພາມາ. ເຮົາບໍ່ໄດ້ຄິດນະ ວ່າມັນຊິມີເລື່ອງນີ້ນະ. ນີ້ພີ່ນ້ອງເນາະ ໂອ້ ຄືເປັນແບບນີ້ພໍ່ນ້ອງແພດ? ເຮົາກັບເວົ້າໃຫ້ເຮົາວ່າ ເຮົາແຄ້ນຄຳດຽວວ່າ ຫາຜົວໃໝ່ມັນຈັ່ງຊິໄດ້ດີກວ່າເຈົ້າຫັ້ນນະ. ໂອ້ ມັນເຈັບໄປອີກບາດນີ້ ເຈົ້າ ລາວເວົ້າແບບນັ້ນເດ້. ໂດຍ ໂຄດເຈັບເລີຍຄຳນີ້ນະ. ເອົາເນາະ ແບບວ່າມັນໜ້າເຈັບອີ່ຫຼີເດ້ ຄັນເຂົາເວົ້າຄຳ ທັງໆທີ່ເຮົາສູ້ຊົນມາຂະໜາດນະ. ໂອ້ຍ ບໍ່ບອດ ຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຮັກແພງ ຜູ້ທີ່ເບິ່ງດຽວນີ້ ແອບສົງສານນ້ອງໄລຂ້ອຍວ່າ. ໂດຍ ຄວນເຮັດຈັ່ງໃດແບບນີ້ ໃນເມື່ອກາຍເປັນແບບນີ້ແລ້ວຫັ້ນນະ? ຖາມພໍ່ເພິ່ນ ເພິ່ນກໍວ່າບໍ່ຮູ້. ເອົ້າ ຖ້າບໍ່ຮູ້ ພໍ່ນ້ອງແຕ່ໃດ໋ ແມ່ນ ເພິ່ນບໍ່ໄດ້ບອກພໍ່ກະ ບາງທີລາວກໍອາດຊິບໍ່ຮູ້ນຳອີ່ຫຼີກໍມີ. ເພາະວ່າພໍ່ລາວກໍຄົນບໍ່ຢາກຄ່ອຍເວົ້າຄ່ອຍວ່າ. ເພາະວ່າເລື່ອງຂອງເລື່ອງນີ້ລາວຊິເຮັດແບບລັບໆນະ ແຕ່ວ່າຍັງດີທີ່ນ້ອງຕຸກເພິ່ນນີ້ຄິດສົງສານພີ່ອ້າຍໂຕເອງ. ທີ່ຈິງເຮົາກໍບໍ່ໄດ້ຄິດເລື່ອງນີ້ ເຮົາເວົ້າກັນແລ້ວແຫຼະ ເພິ່ນມາແຕ່ເພິ່ນກັບມາກ່ອນ ເພິ່ນເອົາລົດຈັກໄປ ເຮົາກໍບໍ່ໄດ້ຄິດເລີຍວ່າເລື່ອງນີ້ ບັດຕຸກສົ່ງໃຫ້ເບິ່ງ ໂອ້ ເຮົາເວົ້ານີ້ວ່າໄປຊ່ອຍງານ ໄປຊ່ອຍງານອັນລຸງຍາເອົາເມຍຊື່ໆນີ້ ພັດໄປຊິເຖິງປານນັ້ນບໍ່ເນາະ? ກໍຄືຫຼັກຖານເຫັນນັ້ນແຫຼະ ບໍ່ບອດເນາະ. ຄັນເພິ່ນຊິວ່າ ເພິ່ນຊິວ່າໃດ ເພິ່ນຊິວ່າໝູ່ ມັນຊິຄືບໍ່ແບບນີ້ ຖາມແດ່. ຄືຂຽນ ໃຫ້ອ້າຍເບິ່ງຫັ້ນນະ ມັນຊິຄືບໍ່ ນ້ອງຖາມເທົ່ານັ້ນແຫຼະ. ຄືຂຽນວ່າ ຮູ້ບໍ່ວ່າຮັກແຮງວ່າ ຮັກແຮງແພງຫຼາຍແບບນີ້ເນາະ. ມັນຢູ່ໃນນີ້ໄດ້ ຢູ່ໃນອັລບັມພາບບໍ່? ຢູ່ໃນກໍລະນີ ແຊັດເດ້. ນີ້ ໃຫ້ເບິ່ງ ໃຫ້ຊິວ່າແນວໃດແບບນີ້ນະ. ເອົາມາພີ້ບໍ່? ເພິ່ນຍັງຢູ່ດົງແງວຢູ່. ແນວໃດຄືວ່າມາພີ້? ແລ້ວອັນນ້ອງກະຕຸກກະຕິກ ນ້ອງຫຍັງເກາະ? ຕຸກ ນ້ອຍໆ ສອງຄົນນະ ມິກກັບຕິກ ຢູ່ໃສດຽວນີ້? ຢູ່ພຸ້ນນຳເພິ່ນພຸ້ນແຫຼະ. ໂອ້ ເປັນໄດ້ບໍ່ວະ ຖືວ່າສຸດໆເລີຍນ້ອງໄລ ໄປກິນຊີ້ນດາດຊີ້ນຫຍັງເລີຍ. ແມ່ນ ຢູ່ເຊໂນນີ້ເນາະ. ບໍ່ແມ່ນດອກ ແຖວນີ້ບໍ່? ຢູ່ບ້ານຫຍັງ ປາກ ໂພນແລ້ງ ໂຄກແລ້ງ ໂຄກແລ້ງເລີຍ ບ້ານນ້ອງແດງນະ ພີ່ນ້ອງ. ໂອ້ ກຳລັງຈູຈີກັນກັບຜູ້ບ່າວເລີຍ ກິນຊີ້ນດາດ ຫຼັກຖານຈະ ບໍ່ ຖາມເພິ່ນນະ ເພິ່ນວ່າບໍ່ມີ ເພິ່ນວ່າ ເພິ່ນຊິວ່າໃດກໍບໍ່ຈັກ ເພິ່ນກໍຍັງບໍ່ໄດ້ວ່າ. ຖາມເພິ່ນແຫຼະ ເພິ່ນວ່າບໍ່ມີ ເພິ່ນວ່າ. ນ້ອງໄລ ແບບວ່າ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນມາອົບຮົມ ແບບວ່າໃຫ້ເຮົາໃຫ້ອະໄພ ແບບວ່າຄືນດີ ປັບປ່ຽນເຊິ່ງກັນແລະກັນນີ້ ຊິວ່າຈັ່ງໃດນ້ອງ? ເບິ່ງກ່ອນ ແລ້ວແຕ່ເພິ່ນວ່າ ຄັນວ່າ ຕາມແຕ່ຜູ້ໃຫຍ່ເພິ່ນວ່ານະ. ແຕ່ຊານ້ອງຕອນນີ້ນີ້ ຍັງຊິພໍໄດ້ຢູ່ເນາະ. ໂດຍ ຍັງໃຫ້ຄຳຕອບຍາກລະ ຍັງໃຫ້ຄຳຕອບຍາກຢູ່. ເປັນໃຜກໍຕອບບໍ່ໄດ້ຄືກັນ ຍາກຄືກັນບໍ່ວະ ເພາະວ່າມັນມືດເນາະ ມັນບໍ່ຈັກທາງອອກທາງເຂົ້າ. ທີ່ຜ່ານມານີ້ກໍຄືນ້ອງເພິ່ນເວົ້າ ເຮັດຫູໜວກຕາບອດມາເນາະ ເພື່ອວ່າຢາກຢູ່ນຳກັນດົນ ຄິດວ່າເມຍຊິປ່ຽນຊິແປງເນາະ ພີ່ນ້ອງເອີຍ. ແມ່ນ ກໍຄ່ອຍເວົ້າກັນ ຄ່ອຍພະຍາຍາມບອກ ຈາກທີ່ເຈົ້າ ເຄີຍເຫັນນະຫຼາຍຄັ້ງແລ້ວ ແຕ່ເຈົ້າບໍ່ໃສ່ໃຈເນາະ. ເຄີຍເຫັນນະ ກໍຫຼາຍ ເຫັນຫຼາຍເທື່ອ ກໍແບບຜູ້ໃຫຍ່ມາບອກກັບພໍ່ແລ້ວມາບອກ ພໍ່ວ່າຄັນຊິບໍ່ເວົ້າໃສ່ໂຕຫຼາຍກໍບໍ່ກ້າ ຢ້ານວ່າໂຕວ່າພໍ່ຊິເວົ້າໃສ່ເມຍໂຕຫັ້ນນະ. ໂອ້ ຄັນວ່າບໍ່ເຫັນຄາຫູຄາຕາ. ພໍ່ກັບອ້າຍເວົ້ານະ ບໍ່ຢາກກ້າເວົ້າຫຼາຍ ເຫັນຕັ້ງເຫັນນະ. ເຮົາກໍຄືເວົ້າແຫຼະນະ ເຮັດຫູໜວກຕາບອດ ຢາກຍ້ອນຫຍັງ ຢາກຢູ່ນຳກັນນຳລູກນຳເມຍ. ຟັງລັກສະນະເຈົ້າເລົ່ານີ້ ເມຍເຈົ້ານະຕ້ອງການຜູ້ທີ່ລ່ຳລວຍເນາະ ຜູ້ທີ່ດູແລເຂົາບໍ່ໃຫ້ທຸກຍາກ ຊິທຳນອງນັ້ນ ຈາກທີ່ບ່າວໄລເພິ່ນເລົ່າມາ. ແມ່ນ ຫາຄົນໃໝ່ດີກວ່າ ໂດຍທີ່ດີກວ່າອ້າຍບໍ? ແມ່ນບໍ່ແມ່ນບໍ່ກໍບໍ່ຮູ້ນຳເພິ່ນ ໂດຍທີ່ບໍ່ຄຳນຶງວ່າຄົນທີ່ຮັກແພງເຮົານີ້ ມັນເຈັບເລີຍເນາະ. ແມ່ນ ແຕ່ຄົນທີ່ດີຄືນ້ອງໄລນີ້ກໍຫາຍາກເດ້. ບໍ່ມີ ບໍ່ມີ ຂ້ອຍ ຫາບໍ່ໄດ້ແລ້ວ ຂ້ອຍຍອມຮັບ ຂ້ອຍຍັງສູ້ສ່ຳລາວບໍ່ໄດ້ ເພາະວ່າຂ້ອຍເຮັດວຽກເກັ່ງສ່ຳລາວບໍ່ໄດ້. ສູ້ເພື່ອຄອບຄົວນະ. ນ້ອງຈັກຄົນ ຈະວ່າສອງສາມຄົນ ນີ້ ສາມ ຢູ່ລ້ຽງແຕ່ ເອົາໃໝ່ໄປໃຊ້ດີກວ່າເພິ່ນວ່າ. ແລ້ວລູກເຈົ້າໄດ້ມີຈັກຄົນລະ? ບໍ່ມີ ຍັງເນາະ ຍັງບໍ່ທັ ນມີລູກນຳກັນ. ກໍຄິດວ່ານ້ອງນຸ່ງຍັງນ້ອຍຢູ່ ກໍຍັງບໍ່ຕັດສິນໃຈວ່າຊິເອົາລູກເອົາເຕົ້າແຫຼະເນາະ. ຍັງລ້ຽງນ້ອງລ້ຽງນຸ່ງຢູ່. ກໍຄືເວົ້າແຫຼະ ນ້ອງກໍເຮັດສຸດນຳສ່ຳນັ້ນແຫຼະ ຖ້າວ່າເພິ່ນວ່າ ມັນຍັງບໍ່ພໍ ກໍເພິ່ນຫາໃໝ່ໄດ້ດີກວ່າ ກໍແລ້ວແຕ່ເພິ່ນ ມັນແບບວ່ານ້ອງກໍບໍ່ວ່າຫຍັງດອກ ບາງເທື່ອກໍໄດ້ດີກວ່ານ້ອງກໍມີ ໄດ້ຊົ່ວກວ່ານ້ອງກໍມີ ແມ່ນບໍ່ອ້າຍ? ແມ່ນ ກໍບໍ່ແນ່ຄືກັນ ແຕ່ວ່າທີ່ແນ່ໆນະ ຂ້ອຍວ່າຫາຍາກແລ້ວ ຫາຍາກ ສ່ຳເຈົ້ານະ ຫາຍາກ ເນາະ. ເບິດໃນໜຶ່ງໃນພັນນີ້ຍັງຍາກ ຄົນເພື່ອຊິເອົາໃຈໃສ່ຄອບຄົວ ແລະ ມາດູແລເຮົາທັງນ້ອງທັງນຸ່ງ. ແມ່ນ ຫາເງິນມາລ້ຽງໂດຍທີ່ບໍ່ແມ່ນເລືອດເນື້ອເຊື້ອໄຂໂຕເອງ ຮັບພາລະນຳກັນນະນະ. ແມ່ນ ມາຊ່ອຍ ເຈົ້າຍັງຢູ່ ລ້ຽງດູນ້ອງ ເທົ່າທຸກວັນນີ້ ໄປບໍ່ເປັນເລີຍເນາະ ພໍ່ນ້ອງແພດ. ແມ່ນ ແບບນີ້ ຕອນເຈົ້າຮູ້ຂ່າວທຳອິດນີ້ ເຈົ້າເຮັດຈັ່ງໃດ? ນ້ຳຕາແທບໄຫຼເລີຍເນາະ. ແມ່ນ ຮູ້ແຕ່ດົນແລ້ວບໍ່ ເຈົ້າຮູ້ຂ່າວນະ? ຮູ້ມື້ວານນີ້ ຫາກໍຮູ້ວານນີ້. ແມ່ນ ແຕ່ວ່າມັນກໍຢາກອັນແນ່ ກໍຕອນເຂົາເວົ້າ ຄືເວົ້າວ່າຫາຄົນອື່ນດີກວ່າເຮົາແຫຼະ ກໍແບບນັ້ນແຫຼະ. ເຈົ້າເຈັບແຮງແຫຼະ ຄືຄຳນັ້ນ. ພໍ່ນ້ອງແພດເດ້ ຖືວ່າລາວກໍກັດຟັນສູ້ຂະໜາດເນາະ ພໍ່ນ້ອງແພດ. ສູ້ ສູ້ ຍອມຮັບ ສົມກັບເປັນລູກຜູ້ຊາຍອີ່ຫຼີ. ແມ່ນ ແຕ່ວ່າອ້າຍນ້ອງເຈົ້ານີ້ມີຈັກຄົນເກາະ? ອ້າຍນ້ອງແທ້ໆເຈົ້ານີ້ ເຈັດ ເຈັດ ເຈັດຄົນພຸ້ນນະ. ເຈັດຄົນ ເພິ່ນກໍແຍກກັນໄປແລ້ວ. ທີ່ຜ່ານມາແຕ່ເກົ່າກໍເຄີຍຮ້າຍກັນຢູ່ ກໍບໍ່ຂະໜາດນີ້ເນາະ. ແມ່ນ ຮ້າຍ ແຕ່ລະຄອບຄົວນະ ມັນບໍ່ມີຄູ່ໃດທີ່ບໍ່ເຄີຍຜິດເຄີຍຮ້າຍກັນໄດ້. ແມ່ນ ສຳລັບເຮົາວ່າໄດ໋. ແມ່ນ ມັນຕ້ອງມີ ບໍ່ໜັກກໍເບົາແຫຼະ ອັນແຕ່ລະຄູ່ອະ. ແນວມັນແຫຼະ ຢູ່ນຳກັນເນາະ. ແມ່ນ ຜົວເມຍບໍ່ມີຄູ່ໃດດອກທີ່ບໍ່ຮ້າຍບໍ່ຖຽງກັນ. ເລື່ອງອື່ນເຮົາບໍ່ເຄີຍວ່ານະ ຄັນຂໍເລື່ອງດຽວ ເຮົາເຄີຍເວົ້າກັນແລ້ວ ຕັ້ງແຕ່ຄົບກັນ ເຮົາເວົ້າວ່າຂໍເລື່ອງຜູ້ບ່າວຜູ້ສາວນະ ເຮົາເລື່ອງຊູ້ສາວ ເຮົາບໍ່ມັກ ເຮົາວ່າເຮົາຮັບບໍ່ໄດ້ ເຮົາເວົ້ານະ. ບໍ່ມີໃຜຮັບໄດ້ດອກນ້ອງ. ບໍ່ ເຮົາຮັບບໍ່ໄດ້ 100 ສ່ວນ 100 ບໍ່ມີໃຜຮັບໄດ້. ບ່າວມອດຮັບໄດ້ບໍ່? ຮັບບໍ່ໄດ້. ຮະ? ຮັບເມຍຫຼິ້ນບ່າວນີ້. ແມ່ນ. ມີແຕ່ປືນຫັ້ນແຫຼ້ວຮັບຂ້ອຍ. ອັນນີ້ກໍເວົ້າຂໍອະນຸຍາດນຳ. ບໍ່ເຮັດ. ເວົ້າພື້ນຮ້າຍນຳ ເວົ້າພື້ນໃຈ. ບໍ່ເວົ້າໄດ້ ບໍ່ວ່າໄດ້ນັ້ນນະເນາະ. ໂຢ ແຕ່ວ່າເວົ້າພື້ນຮ້າຍ ປານນັ້ນກໍເຮົາບໍ່ເຄີຍນະ ວ່າຊິຕົບຊິຕີນະ ເຮົາບໍ່ເຄີຍດອກ ເຮົາເວົ້າ. ບໍ່ແມ່ນດອກ ຮ້າຍຜູ້ບ່າວກໍຮ້າຍເມຍເຈົ້າຂອງນີ້ແຫຼະ. ແມ່ນ. ເອົ້າ ຕອນແລງໆ ເອົາ ຜູ້ບ່າວເພິ່ນໂທມາວ່າ ນ້ອງຊາຍໃນເຮືອນນະຖາມວ່າ ເຈົ້າເປັນໃຜ ເປັນໝູ່ບໍ່ ຫຼືເປັນຫຍັງ ເປັນຜູ້ບ່າວລາວອະ. ໂອ້ ນ້ອງກໍເລີຍຖາມວ່າ ເຈົ້າບໍ່ຮູ້ບໍ່ວ່າລາວມີລູກຜົວ? ຮູ້ວ່າ ເຮັດຫຍັງວະ? ເພິ່ນກໍເວົ້າຊີ້ໄດ໋. ແລ້ວບ້ານໃດບາດນີ້ຜູ້ບ່າວນະ? ບ້ານຫຍັງນີ້ແຫຼະ ໂຄກແລ້ງບໍ່ ອີຫຍັງ ອີຫຍັງວະ? ໂຄກແລ້ງເດ້ຜູ້ບ່າວກະ. ແມ່ນ. ໂອ້ ບັດແຕ່ໄກອີ່ຫຼີເນາະ. ສະແດງວ່າລາວໄປຕອນນັ້ນເປັນທິດພຸ້ນບໍ່ ລາວຈັ່ງມາ? ໂອ້ ເຄີຍໄປຫຼາຍເທື່ອແລ້ວບໍ່ນີ້? ໄປເທື່ອດຽວ. ໄປເທື່ອດຽວນັ້ນ ເປັນທິດ ໄປ ຊ່ອຍງານພະຍາແຫຼະ. ຊ່ອຍງານດົນແທ້ບໍ່ໝົດ? ນ້ອງກໍໄປນອນສີດຢາຢູ່ພຸ້ນ ຢູ່ດົງພຸ້ນ. ໂອ້ຍເນາະ ຜູ້ຜົວໄປຫາເງິນລ້ຽງຄອບຄົວ ສູ້ຊົນ ເບິດຄຳຊິເວົ້າເລີຍ. ບໍ່ບອດເຖິງກັບອຶ້ງຍ່າງໜີບໍ່ ບໍ່ບອດ? ບອກລາວມາພີ້. ແຕ່ວ່າມື້ອື່ນນີ້ຊິເວົ້າກັນເນາະນ້ອງເນາະ. ກໍຖ້າເພິ່ນມາ ວ່າຖ້າເພິ່ນບໍ່ມາແລ້ວກໍຢ່າແຫຼະ. ເອົາ ບໍ່ໄດ້ບອກຜູ້ໃຫຍ່ບໍ່ຊະນ້ອງ? ກໍບອກແລ້ວ ພໍ່ເພິ່ນກໍຫາກໍເມືອບາງໃດ. ໂອ້ ກໍໜ້າຊິມາເວົ້າກັນຢູ່ດອກ. ຄັນວ່າ ຈັ່ງໃດຜູ້ໃຫຍ່ເພິ່ນຕ້ອງເຄຍກັນ. ແມ່ນ ຖ້າວ່າເພິ່ນມາກໍເວົ້າກັນ. ເອົາ ຈັ່ງໃດກໍສູ້ເດີ ບ່າວໄລເດີ. ໂດຍ ໂດຍ. ເທື່ອເວົ້າກັນດີກໍລອງເບິ່ງ ຟັງເບິ່ງກ່ອນ. ແມ່ນ. ບໍ່ພາວູ່ວາມໄດ້ຂອງແບບນີ້ເນາະ. ແມ່ນ. ຈັ່ງໃດກໍສູ້ ຕັ້ງໃຈກ່ອນ ບໍ່ໃຫ້ຄິດທີ່ແນວບໍ່ຄາດຄິດໄດ້ເນາະ. ຂ້ອຍຢ້ານໄດ້ຂ້ອຍ. ຢ່າຄິດຫຼາຍນ້ອງເອີຍ ບໍ່ຕ້ອງຄິດຫຍັງຫຼາຍ. ບໍ່ວ່າໃຜແລ້ວໃນເມື່ອເປັນແບບນີ້. ແມ່ນ. ສອງມື້ນີ້ແຫຼະບໍ່ໄດ້ກິນເຂົ້າເລີຍ. ກິນບໍ່ລົງ. ແຕ່ຮູ້ຂ່າວແລ້ວເນາະ. ໂດຍ ກິນບໍ່ລົງ. ໝາກນາວແຕກໄດ້ພໍ່ແພດ. ພໍ່ແພດກໍໄດ້ ບໍ່ວ່າໃຜແລ້ວ ຂ້ອຍແຮງແຕກ ຄອບຂ້ອຍຜູ້ທີ່ຈິດໃຈອ່ອນໄຫວນີ້ເນາະ. ແມ່ນ. ພໍ່ແພດຈົນໄຫ້ແລ້ວນີ້ເດ້. ຢ່າພາໂອນພໍ່ແພດ ຕ້ອງສູ້ຄົນເຮົາ. ໂດຍ ໃນເມື່ອມັນເຈີແລ້ວ ບໍ່ມີໃຜຫຼີກໄດ້ດອກ ຄັນມັນເຈີແລ້ວເນາະ. ຢູ່ດີມີແຮງເດີບ່າວໄລເດີ. ເອົາ ສະບາຍດີ ສູ້ໆ ເປັນກຳລັງໃຈໃຫ້ເດີ. ໂຕ ພີ່ນ້ອງເອີຍ ຄຸຍກັບບ່າວໄລເພິ່ນກໍໄດ້ ອຶ້ງເລີຍແຫຼະນີ້ເນາະ. ອຶ້ງເລີຍ ນີ້ເລີຍ ກໍຫຼາຍທ່ານເພິ່ນມາກໍໄດ້. ນີ້ຍັງມີຫຼາຍຄົນໃຫ້ກຳລັງໃຈ. ໂອເຄ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງຊ່ຳນີ້ແຫຼະເນາະ.